ສະບາຍດີ, ຄລິບນີ້ເຮົາຈະໃຫ້ແຟນຄລັບມາຮັບຊົມກ່ຽວກັບກິດຈະກຳດີໆ ໃນການສ້າງຂີດຄວາມສາມາດໃຫ້ແກ່ພະນັກງານວິຊາການຂອງພາກລັດ ທີ່ມາຈາກພະແນກກະສິກຳ ແລະ ປ່າໄມ້ແຂວງຄຳມ່ວນ ແລະ ພະແນກກະສິກຳປ່າໄມ້ແຂວງບໍລິຄຳໄຊ, ເຊິ່ງໄດ້ເອົາວິຊາການຂະແໜງລ້ຽງສັດເຂົ້າມາຝຶກອົບຮົມເພື່ອສ້າງເປັນຄູຝຶກ ກ່ອນທີ່ຈະໄປຝຶກໃຫ້ຊາວໜຸ່ມເປົ້າໝາຍ ທີ່ຈະໃຫ້ໄດ້ມີຄວາມຮູ້ທັກສະໃນການລ້ຽງສັດປີກ, ໂດຍສະເພາະແມ່ນການລ້ຽງໄກ່ ແລະ ການຝຶກອົບຮົມຄັ້ງນີ້ແມ່ນໄດ້ນຳເອົາແນວຄວາມຄິດ ຫຼືວ່າເຕັກນິກດີໆ ຕໍ່ກັບການລ້ຽງສັດປີກ ເພື່ອຈະໄດ້ມີການໄປຖ່າຍທອດໃຫ້ກັບຊາວໜຸ່ມທີ່ຢູ່ຫ່າງໄກສອກຫຼີກ ຢູ່ຕາມເມືອງຂອງແຂວງບໍລິຄຳໄຊ, ມີເມືອງວຽງທອງ, ເມືອງຄຳເກີດ, ເມືອງບໍລິຄັນ ແລະ ເມືອງໄຊຈຳພອນ. ແລະ ສຳລັບເມືອງຢູ່ແຂວງຄຳມ່ວນກໍມີສີ່ເມືອງ, ມີເມືອງມະຫາໄຊ, ເມືອງເຊບັ້ງໄຟ, ເມືອງໄຊບົວທອງ ແລະ ເມືອງບົວລະພາ. ເຊິ່ງການຝຶກຄັ້ງນີ້ກໍແມ່ນເນັ້ນໜັກພາກປະຕິບັດຕົວຈິງ, ເນັ້ນໃຫ້ວິຊາການຜູ້ເຂົ້າຮ່ວມໄດ້ມີການສາທິດໃນການນຳສະເໜີ, ມີການແລກປ່ຽນ ໂດຍມີການແບ່ງກຸ່ມ. ເຊິ່ງເຮົາເຫັນໃນພາບນີ້ແມ່ນ ຫຼັງຈາກແບ່ງກຸ່ມສົນທະນາແລ້ວ ກໍຊິມີຕົວແທນຂອງແຕ່ລະກຸ່ມອອກມານຳສະເໜີຕໍ່ກັບຜົນການຄົ້ນຄວ້າຂອງແຕ່ລະກຸ່ມ ແລະ ແຕ່ລະກຸ່ມກໍຈະປ່ຽນກັນຂຶ້ນໄປນຳສະເໜີອີງຕາມແຕ່ລະຫົວຂໍ້. ສະນັ້ນ ທຸກໆຄົນທີ່ເຂົ້າມາຝຶກຄັ້ງນີ້ ແມ່ນຈະໄດ້ມີຄວາມນຳສະເໜີຜົນງານຂອງແຕ່ລະກຸ່ມ ວ່າຜົນການປຶກສາຫາລືແບ່ງກຸ່ມ ປຶກສາຫາລືວ່າຜົນອອກມາແນວໃດ. ຫຼັງຈາກນັ້ນ ຕາງໜ້າແຕ່ລະກຸ່ມກໍຈະຂຶ້ນນຳສະເໜີ. ອັນນີ້ກໍເປັນທັກສະໜຶ່ງເພື່ອເສີມສ້າງຂີດຄວາມສາມາດ ແລະ ຄູຝຶກເພິ່ນກໍໄດ້ໃຫ້ຂໍ້ມູນເພີ່ມເຕີມ ຫຼັງຈາກມີການນຳສະເໜີເປັນທີ່ຮຽບຮ້ອຍແລ້ວ. ອ່າງໜຶ່ງໄດ້ໂຕ ລ້ຽງໄວ້ ຮະ? 5,000. 5,000 ຈັກເດືອນລ້ຽງໄດ້? ລ້ຽງຂາຍໄດ້ຈັກເດືອນ? 100 ວັນ 3 ເດືອນກັບ 10 ມື້. ຖືວ່າຂາຍໄດ້ເລີຍແມ່ນບໍ່? ໄດ້ຂາຍ ສາມໂຕໂລ. ສາມໂຕໂລ. ອໍ ມາຢ້ຽມຟາມໄກ່ສາຍລົມເຢັນ ເຊິ່ງເປັນຟາມໜຶ່ງທີ່ມີການປະສົມປະສານ ທັງປູກທັງລ້ຽງເນາະ ຖືວ່ານີ້ກໍປູກໝາກມ່ວງແບບທຳມະຊາດ ໃກ້ກັບອັນນ່າຄອກໄກ່ ຖືວ່ານີ້ກໍເປັນການຮັກສາສິ່ງແວດລ້ອມໜຶ່ງ. ແລ້ວຢູ່ກ້ອງຂອງອັນຄອກໄກ່ ເພິ່ນກໍມີໜອງປາ ມີຜັກຕົບ ມີຫຍັງບຳບັດເນາະ ກໍຖືວ່າສາມາດອັນນ່າໝູນວຽນສ້າງເສດຖະກິດໄດ້ເນາະ. ອັນນີ້ ຕອນນີ້ ຜູ້ຝຶກທັງສອງແຂວງ ແຂວງຄຳມ່ວນ ແລະ ແຂວງບໍລິຄຳໄຊ ກຳລັງຖາມຂໍ້ມູນຕໍ່ກັບການລ້ຽງໄກ່ລາດ ທີ່ມັນສຸພາບ ລ້ຽງໄກ່ ກຳລັງເອົາຂໍ້ມູນ 3 ເດືອນເດ້ແມ່ນກໍ ໄດ້ຂາຍເບິດເລີຍ ກຳລັງເກັບກຳຂໍ້ມູນການລ້ຽງໄກ່ລາດ ຢູ່ຟາມສາຍລົມເຢັນເນາະ ຖືວ່າຍາມຝົນ ເທື່ອເພິ່ນກໍລັດທົ່ງລັດນາມາພ້ອມເນາະ ມາທົ່ງໄຮ່ທົ່ງນານຳ. ອັນນີ້ແມ່ນສະພາບລອບຂ້າງນອກຂອງການລ້ຽງໄກ່ ເພິ່ນກໍມີສອງຄອກໃຫຍ່ເນາະ ຄອກໜຶ່ງບັນຈຸ 1,000 ໂຕ. ຖືວ່າເພິ່ນກໍມີການປູກໝາກໄມ້ ໝາກມ່ວງຫຼາຍຊະນິດເນາະ ອ້ອມໜອງປາ ຄອກ ຖືວ່ານີ້ກໍເປັນລະບົບນິເວດໜຶ່ງ ຫຼືວ່າການລ້ຽງ ແລະ ການປູກແບບປະສົມປະສານ. ນີ້ກໍໝາກມ່ວງ ປູກແຄມນາ ຫຼືວ່າແຄມໜອງປາ ທີ່ໃກ້ກັບອັນນ່າຄອກໄກ່ ມີໜອງປາ ມີຜັກຕົບບຳບັດນ້ຳພ້ອມ ຫຼືວ່າສິ່ງເສດເຫຼືອຈາກໄກ່ກໍຕົກລົງມາໃສ່ໜອງປາ ກໍເປັນການບຳບັດ ຫຼືວ່າເປັນການລ້ຽງຕໍ່ອີກແບບໜຶ່ງເນາະ ທີ່ຮັກສາສິ່ງແວດລ້ອມ ແລະ ເປັນການໝູນວຽນໃນສະພາບເນາະ ຖືວ່າມີຫຼາຍໜອງ ຂຸດຫຼາຍໜອງ ລ້ຽງທັງປາດຸກ ລ້ຽງໄກ່ນຳ ເຮັດນານຳ ຖືວ່າມີຫຼາຍລະບົບເພິ່ນເຮັດຈັດສັນ. ເຮົາຊິມາເບິ່ງນຳກັນວ່າໄກ່ເພິ່ນລ້ຽງໂຕສ່ຳໃດແດ່ແລ້ວເນາະ. ມາເບິ່ງຟາມເພິ່ນໃນການລ້ຽງ. ອັນນີ້ແມ່ນຄອກຟາມຂອງເພິ່ນທີ່ລ້ຽງໄກ່ລາດເນາະ. ນີ້ແມ່ນສະພາບໄກ່ທີ່ຢູ່ໃນຟາມຂອງເພິ່ນ. ຟາມໄກ່ລອບນອກເນາະ ເປັນຄອກຮັກສາແບບນີ້ ເພື່ອການລ້ຽງໄກ່ລາດ. ຢູ່ກ້ອງເພິ່ນກໍມີໜອງປາເພື່ອຮອງຮັບອັນສິ່ງເສດເຫຼືອລົງໄປຫັ້ນ ກໍເປັນອາຫານປະເພດໜຶ່ງທີ່ໃຫ້ປາ ຫຼືວ່າສັດອື່ນໃນໜອງກິນ. ແລ້ວກໍບຳບັດດ້ວຍຜັກຕົບ. ເຮົາເບິ່ງເຂົ້າ ເຮົາເບິ່ງຢູ່ໃນສະພາບຢູ່ຄອກຂອງເພິ່ນນະ. ອັນນີ້ແມ່ນຄອກຂອງການລ້ຽງໄກ່. ໄກ່ນະ ທີ່ເພິ່ນກຳລັງລ້ຽງ ຖືວ່າເປັນຟາມທີ່ໃຫຍ່ຢູ່ເມືອງບໍລິຄັນ ເມືອງປາກຊັນເນາະ ເມືອງປາກຊັນ ແຂວງບໍລິຄຳໄຊ. ຫົວໄກ່ ໂອ້ ໃຫຍ່ເນາະ ຄັກເດ້ ເປັນລະບົບດີ ມີການຈັດສັນລະບົບ ແລ້ວກໍຈະເປັນບົດຮຽນໜຶ່ງໃຫ້ນັກພັດທະນາກອນ ຫຼື ຄູຝຶກທີ່ມາຈາກແຂວງຄຳມ່ວນ ແລະ ແຂວງບໍລິຄຳໄຊ ແປດຕົວເມືອງ ຄຳມ່ວນກະສີ່ຕົວເມືອງ ເມືອງມະຫາໄຊ ເມືອງມະຫາລາດ ໄຊພູທອງ ສາລະພາ ແຂວງບໍລິຄຳໄຊ ກະແມ່ນໄຊສົມພອນ ຄຳເກີດ ບໍລິຄັນ ເມືອງວຽງທອງ ຈະໄດ້ຮຽນຮູ້ເຖິງວິທີການລ້ຽງໄກ່ ການບໍລິຫານຟາມໄກ່. ແລະ ຫຼັງຈາກເຮົາເອົາມາແລ້ວ ແລ້ວຈັກເດືອນເຮົາປ່ອຍອອກ ເຮົາຂາຍອອກ? 3 ເດືອນ. 3 ເດືອນເນາະ. ແລ້ວເຮົາເອົາມາແຕ່ເພິ່ນກໍປະມານ 5 ອາທິດເນາະ ແລ້ວເຮົາເອົາມາລ້ຽງຕໍ່ເພີ່ມອີກ 3 ເດືອນເນາະ ແລ້ວເຮົາແລ້ວຂາຍອອກເນາະ. ບໍ່ ເຮົາເອົາມາ ເຮົາໄລ່ລວບລວມ ໄລ່ລວມເລີຍ ທາງເພິ່ນເອົາມາເນາະ ເອົາຂຶ້ນເອົາມາເອົານີ້ ເຮົາພໍດີຂາຍໄປເລີຍເດ້. ພໍດີຈັກເພິ່ນກໍປະມານເດືອນໜຶ່ງແລ້ວມາ ມັນກໍບໍ່ໄດ້ເນາະ ມັນກໍກິນຫົວອາຫານເຮົາ. ສົມມຸດວ່າທີ່ນາຍວ່ານັ້ນ ວ່າມາກໍພະຍາຍາມດູແລມັນຄັກແນ່ ບໍ່ໃຫ້ມັນຂາດນ້ຳຂາດຫຍັງຫັ້ນເນາະ. ແລ້ວພໍດີໄລ່ກັບໂຕທີ່ວ່າແຕກບໍ່ອອກມາເນາະ ແລ້ວມາລ້ຽງ ມາສັກບຸກຮອກບຸກຊີນເບິດ ແລ້ວພໍດີມາ 3 ເດືອນ ພວກຂ້ອຍກໍອອກ ຕົກປະມານເດືອນປາຍ ມັນຢູ່ 2 ເດືອນປາຍ ແລ້ວກໍໄດ້ອອກເລີຍ. ແມ່ນ ເພາະວ່າມັນກໍປ່ອຍໄວ້ດົນ ມັນກໍກິນເນື້ອຍາວນາຍ. ຈາກຮຽນທິດສະດີແລ້ວ ກໍໄດ້ພາວິຊາການລົງໄປເບິ່ງຕົວຈິງຢູ່ຟາມຕ່າງໆ ທີ່ເປັນຟາມທີ່ເປົ້າໝາຍທີ່ຈະໃຫ້ນັກສຳມະນາກອນໄດ້ເຂົ້າໄປເບິ່ງຕົວຈິງ. ຢາສອງຊະນິດ ຫຼືວ່າຊິສັກຊະນິດດຽວ? ຊະນິດດຽວກໍໄດ້. ຕອນນີ້ກຳລັງກະກຽມຈະສັກຢາໃຫ້ໄກ່ ຕົວຈິງເນາະ ການຝຶກຫັດຕົວຈິງ. ມີພາຍຫຼັງສັກຢາສັດປີກໄກ່ແລ້ວ ກະຖືວ່າສົມບູນ ໄກ່ກໍມາພັກຜ່ອນ ກິນນ້ຳກິນຫຍັງເນາະ. ຖືວ່ານີ້ກໍເປັນການສັກຢາທີ່ດີອັນໜຶ່ງ ໃຫ້ປ້ອງກັນພະຍາດສັດປີກທີ່ຈະລະບາດ. ພາຍຫຼັງຝຶກອົບຮົມແລ້ວ ກະທີມງານຄູ່ຝຶກເຂົ້າຮ່ວມກໍໄດ້ມາສັກຕົວຈິງ. ນີ້ເປັນການ ມີການຂ້າເຊື້ອ ຫຼັງຈາກສັກຢາແລ້ວກໍມີການຂ້າເຊື້ອ ຫຼືວ່າໃຊ້ປູນຂາວໂຮຍຕາມຈຸດຕ່າງໆຂອງຄອກໄກ່. ຈາກນັ້ນກໍໄດ້ໄປສູນບໍລິການເຕັກນິກ ເຊິ່ງເປັນສູນໜຶ່ງໃຫ້ການບໍລິການແກ່ຊຸມຊົນ, ກໍໄດ້ນຳພານັກສຳມະນາກອນ ຫຼືວ່າວິຊາການໄປຝຶກຕົວຈິງໃນການສັກຢາສັດປີກ, ໂດຍສະເພາະແມ່ນການສັກໄກ່, ເຊິ່ງເປັນການສັກຕົວຈິງໃຫ້ຜູ້ເຂົ້າຮ່ວມໄດ້ມີການຝຶກເຮັດຕົວຈິງ ແລະ ສ້າງທັກສະໃນການສັກຢາ ກ່ອນທີ່ຈະໄປສາທິດໃຫ້ກັບຊາວໜຸ່ມ. ຖືວ່າອັນນີ້ກໍເປັນການຝຶກອົບຮົມສ້າງຜູ້ຝຶກໃຫ້ມີຄວາມຊິນເຄີຍ ຫຼືວ່າໃຫ້ມີທັກສະ ແລະ ສາມາດເຮັດຕົວຈິງໄດ້. ອັນນີ້ກໍເປັນການຝຶກແບບໜຶ່ງເພື່ອຝຶກພາກທິດສະດີ ແລະ ກໍເຮັດພາກປະຕິບັດຕົວຈິງ ໂດຍການລົງໄປສະຖານທີ່ຕົວຈິງໃນການສັກຢາສັດ. ຖືວ່າອັນນີ້ກໍເປັນກິດຈະກຳທີ່ດີອັນໜຶ່ງ ເພື່ອໃຫ້ຜູ້ມາຝຶກອົບຮົມໄດ້ມີການສຳຜັດຕົວຈິງ. ນອກຈາກຮຽນທິດສະດີຢູ່ໃນຫ້ອງຮຽນແລ້ວ ກໍຍັງຈະໄດ້ມາຝຶກຕົວຈິງຢູ່ໃນພາກສະໜາມ. ພາຍຫຼັງສຳເລັດໃນການໄປສຶກສາຄວາມເປັນຈິງຂອງແຕ່ລະຟາມ ຫຼືວ່າໃນພາກສະໜາມ, ຫຼັງຈາກກັບມາຫ້ອງຮຽນ ກໍໄດ້ມີການຖອດຖອນບົດຮຽນ, ມີການນຳສະເໜີຄືນກັບສິ່ງທີ່ໄດ້ຮຽນຮູ້, ສິ່ງທີ່ເປັນບັນຫາ ແລະ ສິ່ງທ້າທາຍ, ກ່ອນຈະມອບໃບຢັ້ງຢືນໃຫ້ກັບຜູ້ສຳເລັດໃນການຝຶກອົບຮົມເຕັກນິກການລ້ຽງສັດປີກໃນຄັ້ງນີ້. ຖືວ່າອັນນີ້ກໍເປັນການຝຶກຮູບແບບການໜຶ່ງ ໂດຍເນັ້ນໜັກເລື່ອງການຮຽນຮູ້ທິດສະດີ ແລະ ກະເນັ້ນຫຼາຍກວ່າໝູ່ແມ່ນການພາກປະຕິບັດຕົວຈິງ ໂດຍລົງໄປພື້ນທີ່ຕົວຈິງ ແລະ ກໍສາທິດຕົວຈິງ ໃຫ້ກັບຜູ້ເຂົ້າຮ່ວມໄດ້ມີຄວາມຊຳນິຊຳນານຫຼາຍຂຶ້ນກວ່າເກົ່າ. ຂໍຂອບໃຈຫຼາຍໆແຟນຄລັບທີ່ຮັບຊົມຄລິບຈົນຈົບ. ຫວັງວ່າຄລິບນີ້ຈະເປັນຄລິບໜຶ່ງເພື່ອສ້າງຄວາມດຶງດູດ ແລະ ສ້າງໃຫ້ຄົນໄດ້ສົນໃຈຕໍ່ກັບການລ້ຽງສັດປີກ ຫຼືວ່າເຕັກນິກການລ້ຽງສັດປີກທີ່ຖືກຕ້ອງ.